ສະບາຍດີທຸກຄົນ, ມື້ນີ້ຈະພາທຸກຄົນມາເຮັດເມນູກັບແກ້ມ ນັ້ນກໍຄືເມນູຕົ້ມຫອຍຂີ້ກະຕ່າຍ ພ້ອມທັງແຈ່ວສົ້ມ ແລະ ແຈ່ວຂີງ. ກ່ອນອື່ນໝົດກໍໃຫ້ນຳຫອຍທີ່ເຮົາໄດ້ມາລ້າງທຳຄວາມສະອາດ ແຊ່ເກືອເພື່ອໃຫ້ຫອຍຄາຍດິນ, ກິ່ນຄາວ ແລະ ກິ່ນຕົມ. ຈາກນັ້ນກໍໃຫ້ຕົ້ມນ້ຳສະອາດ ຕາມດ້ວຍຫົວສີໄຄ, ນ້ຳປາແດກ, ເກືອແປ້ງນົວ ແລະ ໝາກຂາມປຽກ ຫຼື ໃບຂາມອ່ອນກໍໄດ້ເດີ້. ເມື່ອນ້ຳຟົດດີແລ້ວ ກໍໃຫ້ຕາມດ້ວຍຫອຍທີ່ເຮົາກຽມໄວ້. ຕົ້ມໄປປະມານ 5-6 ນາທີກໍພໍເດີ້, ຕົ້ມຫຼາຍຫອຍຊິຫົດ ແລະ ຈິ້ມຍາກ. ຈາກນັ້ນເຮົາກໍຈະມາເຮັດແຈ່ວຂີງ ໃສ່ພິກດິບ, ຮາກຫອມປ້ອມ, ຜັກທຽມ, ຂີງ ຕຳລວມກັນ ຫຼື ໃຜຈະປັ່ນເອົາກໍໄດ້ເດີ້. ເມື່ອຕຳທຸກຢ່າງເຂົ້າກັນດີແລ້ວ ກໍໃຫ້ປຸງລົດດ້ວຍນ້ຳຕານ, ເກືອແປ້ງນົວ, ນ້ຳປາ, ນ້ຳໝາກນາວ. ຄົນທຸກຢ່າງໃຫ້ເຂົ້າກັນແລ້ວຊິມເບິ່ງລົດຊາດ. ຕໍ່ມາເຮົາກໍຈະມາເຮັດແຈ່ວສົ້ມ, ນຳໝາກພິກ ແລະ ຫອມແດງໄປປີ້ງໃຫ້ຫອມ, ຕາມດ້ວຍເກືອແປ້ງນົວ, ຕຳທຸກຢ່າງໃຫ້ເຂົ້າກັນ. ເມື່ອຕຳທຸກຢ່າງເຂົ້າກັນດີແລ້ວ, ປຸງລົດດ້ວຍປາແດກ, ນ້ຳໝາກນາວ ແລະ ນ້ຳຕົ້ມຫອຍ. ຄົນທຸກຢ່າງໃຫ້ເຂົ້າກັນ, ໂຮຍດ້ວຍຜັກຫອມປ້ອມ, ຕັກໃສ່ຖ້ວຍພ້ອມເສີບເລີຍທຸກຄົນ. ແລະ ນີ້ກໍຄືໜ້າຕາຕົ້ມຫອຍ ພ້ອມທັງແຈ່ວຂີງ ແລະ ແຈ່ວສົ້ມ.